ງານປະກວດອາຫານພື້ນບ້ານພີ່ນ້ອງ ມີແຕ່ຕົວແຊບໆ ໂອ້ຍ ມີທັງປີ້ງໄກ່ ມີທັງແກງໜໍ່ໄມ້ ມີທັງຕຳບັກຫຸ່ງ ມີທັງແຈ່ວ ແຈ່ວໜຽວ ລວກຜັກ ປາໂທ້ ສຸດຍອດເລີຍນີ້ ມີເຂົ້າໜຽວອີກພິເສດ ມີເຂົ້າໜຽວ ເອົາກິນໃຫ້ທ່ານຜູ້ຊົມເພິ່ນເບິ່ງແດ່ນີ້ ປາດໂທ້ ສຸດຍອດເລີຍນີ້. ເອົາປີ້ງໄກ່ ປີ້ງໄກ່ ເອົາຈັດປີ້ງໄກ່ ເອົາຕອນໃຫຍ່ໆນີ້ນະ ເອົາໃຫ້ສ່ຽວຂ້ອຍນີ້. ມ່ວນຫຼາຍພີ່ນ້ອງ ງານມື້ນີ້ນີ້ ນີ້ກໍເປັນບຸດພາກວິຊາສາຍພາສາລາວເນາະ ເມື່ອກີ້ກໍແມ່ນບຸດພາກວິຊາຄູປະຖົມ. ຕອນນີ້ເພິ່ນກຳລັງຈັດກຸ່ມຈັດກ້ອນກັນເນາະ ອາຫານຂອງເພິ່ນນີ້ກໍມີຫຼາຍຢ່າງຄືກັນເລີຍ ເປັນແກງໜໍ່ໄມ້ ປີ້ງປາ ຕຳລວມ ຕຳບັກຫຸ່ງ ໂອ້ ສຸດຍອດ ແລ້ວກໍມີຄົນກິນອີກ ກິນຢ່າງແຊບຊ້ອຍ ໂອ້ຍ ມື້ນີ້ເປັນງານປະກວດອາຫານລາວ ອາຫານພື້ນບ້ານພີ່ນ້ອງ. ນີ້ກໍເປັນພາກສັງຄົມເນາະ ເປັນສາຍພູມສາດ ປະຫວັດສາດ ຕອນກິນ ໂອ້ ອາຫານມັນຈະມີໝາກໄມ້ ໝາກໄມ້ກ່າຍກອງ ມີທັງຕົ້ມໄກ່ ຊົ່ວໄກ່ ແກງໜໍ່ໄມ້ ພິເສດທີ່ເພິ່ນວ່າແກງເຫັດ ຫ້ວຍ ມີລາບໝາກຈອງອີກບັດນີ້. ເອົາ ແຊບໆ ແຊບໆ. ເຊິ່ງຕອນນີ້ບ່າວຈັນບ້ານນາກະມາເລາະຮອດບຸດພາສາອັງກິດແລ້ວ. ບໍ່ໄດ້ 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 ເຈັບກະເພາະ. ທະວີ ບຸນທະວີ ບຸນດາມ ໂທຫາເພິ່ນ ຮ້ອງເພງເດ້ວ່າໄປ ໄປແຕ່ເຫິງເດີ ບຸນທະວີຮ້ອງເພງ ໂອ້ ວ່າ ນີ້ ບ່າວຈັນໄດ້ໜຶ່ງຈອກ. ກິນໃຫ້ອີ່ມເດີ ກິນໃຫ້ອີ່ມເດີ ບໍ່ກິນໃຫ້ເບິດເດີ ກິນໃຫ້ອີ່ມ. ໄປ ເອົາໂລດນະ ເອົາເລີຍ ເອົາເລີຍ. ຂໍກິນຂອງມັກກ່ອນເດີພີ່ນ້ອງເດີ ແກງໜໍ່ໄມ້. ແຊບໆ ນີ້ ແຊບໆ ເລີຍນີ້. 71 ປີ ເປັນປີທີ່ຍິ່ງໃຫຍ່ເນາະ ປີກາຍເປັນ 70 ປີ 71 ກໍຖືວ່າແມ່ນກວ່າປີກາຍເນາະ ເນາະ ກໍເພື່ອເປັນການສ້າງສັນຍາກາດ ທີ່ວ່າເພື່ອເປັນການສະເຫຼີມສະຫຼອງ ປະຖົມໜຶ່ງເລີຍຫວາ ຄົບຮອບ 70 ປີ ປີນີ້ເປັນກິດຈະກຳ ພີ່ນ້ອງ ກິລາ ເຫັດຫູໜູ ເຫັດຫູໜູ ມີການປະກວດພາເຂົ້າເນາະ ເປັນອາຫານພື້ນ ອາຫານພື້ນເມືອງເນາະ ຈາກແຕ່ລະພາກວິຊາ ໃນຊ່ວງນີ້ຈາກຫົກພາກວິຊາ ໃນຊ່ວງເຂົ້າ ຊ່ວງຕອນນີ້ລົງກັນ ການປະເມີນກັນເນາະ ກໍຖືວ່າໄດ້ເນາະ ປະເມີນໄດ້ເປັນທີ່ຮຽບຮ້ອຍ. ມາອີກແລ້ວ ມາອີກແລ້ວພີ່ນ້ອງ ມາອີກແລ້ວນີ້ ຈອກທີສອງ. ໂອ້ຍ ອາຍຸໝັ້ນຂວັນຍືນເດີ ຂໍໃຫ້ລ່ຳຂໍໃຫ້ລວຍ. ນ້ຳເຫຼືອງ ນ້ຳໃສໃຈຈິງນີ້ແຫຼະ. ໄປຕາມຕໍ່ ໄປຕາມຕໍ່ ມາບຸດ ພາສາອັງກິດ ICT ນີ້ດົນເຕີບພີ່ນ້ອງ ໄປບຸດໃໝ່ກ່ອນ. ມາບຸດນີ້ບໍ່ໄດ້ມີຂອງດີ ໄຮໄລກະແມ່ນ ບ້ອງໂສມ. ໂອ້ຍ ເຮົາ ນີ້ກະແມ່ນພາກສ້າງຄູການສຶກສາກ່ອນໄວຮຽນ. ອາຫານເພິ່ນກະມາກມາຍໄກ່ກອງ ມີແຕ່ສິ່ງແຊບໆນົວໆ. ວ່າມາຮອດບຸດສຸດທ້າຍຄືບຸດວິທະຍາສາດ ເຄມີສາດ. ຕອນນີ້ຄະນະກຳມະການເພິ່ນກຳລັງລອງຊີມອາຫານ ແລ້ວກະໃຫ້ຄະແນນໄປພ້ອມຢູ່ປັດຈຸບັນນີ້. ນີ້ກະແມ່ນເປັນບຸດສຸດທ້າຍກະວ່າໄດ້. ນີ້ເປັນຄະແນນບຸດສຸດທ້າຍ. ນີ້ອາຈານ ອາຈານຄົນງາມເດ້ນີ້ ອາຈານຄົນງາມເດ້ນີ້. ເອົາ ນັກຮ້ອງຍິງເຮົາ ຂໍໃຫ້ເຊີນເລີຍ ນັກຮ້ອງ ຈະມາລືມເລີຍ ຈະບອກມີແຮງຫຼາຍປີແລ້ວ. ຂໍອະນຸຍາດໃຫ້ເຊີນເລີຍ. ເຊີນເປັນນັກສຶກສາຜູ້ທີ່ເດີນທາງມາຈາກ ສສ ຫວຽດນາມ. ສຳລັບບຸດອາຫານກະແມ່ນຈັດລຽນກັນແຕ່ບຸດທີ 1 ຮອດບຸດທີ 6 ແລະ ທາງດ້ານໃນນີ້ກະແມ່ນມີການແຂ່ງຂັນກິລາຢູ່ເນາະ ຢ່າງເປັນຂະບວນຟົດຟື້ນ ແລະກະທາງເບື້ອງນັ້ນເນາະ ກະເປັນວົງດົນຕີເພິ່ນເນາະ. ມາທ່ຽວເດີພີ່ນ້ອງເດີ ມາທ່ຽວເດີ ມາທ່ຽວ. ເອົາ ຖືວ່າຕາງໜ້າພາກພາສາລາວເນາະ ປີ 2 ແລະ ປີ 4. ແຊບຫຼາຍພີ່ນ້ອງ ແຊບຫຼາຍ ມາເລາະຊີມອາຫານໃນແຕ່ລະບຸດນີ້. ເອົາສ່ຳນີ້ກ່ອນເນາະພີ່ນ້ອງເນາະ. ໂອ້ຍ ມາຕຳຈອກອີກແລ້ວນີ້ ວ່າຊິເຊົາເລີຍມາຕຳຈອກອີກນີ້. ບາຍບາຍ.